ສະຫວັດດີພໍ່ແມ່ພີ່ນ້ອງ ພົບພໍ້ກັນຄືເກົ່າເດີ ທີ່ຊ່ອງສາວແພນລູກສາວຫຼ້າ. ມື້ນີ້ກໍມາດັງໄຟຕຽມຊິໜຶ້ງເຂົ້າເນາະທຸກຄົນ. ຝົນກໍຕົກປອກແປກປອກແປກຢູ່ເນາະຕອນນີ້. ຕອນນີ້ຫຼາຍໆຄົນອາດຈະໄດ້ຍິນສຽງຝົນເນາະ. ດຽວເຮົາກໍຊິມາຄ້າງໝໍ້ໜຶ້ງ ໜຶ້ງເຂົ້າເນາະ ເຮັດວຽກປະຈຳວັນເຮົາຄືເກົ່າ ຢູ່ເຮືອນຢູ່ຊານຄືເກົ່າເນາະ. ຝາກກົດໄລກົດແຊ ຝາກກົດໂຄສະນາ ຄອມເມັນທັກທາຍກັນໄດ້ເດີພໍ່ແມ່ພີ່ນ້ອງ. ເຮົາກໍຊິມາໃສ່ນ້ຳໝໍ້ໜຶ້ງເນາະ ເຮົາຊິມາອຸ່ນເຂົ້າເຢັນ ເພາະວ່າເຮົາບໍ່ໄດ້ໝ້າເຂົ້າເນາະທຸກຄົນ. ເພາະວ່າໝ້າໄປມັນກໍບໍ່ຄ່ອຍມີແນວກິນນະ ຂອງກິນກໍຖ້າບໍ່ຊື້ກໍບໍ່ມີເນາະ. ບໍ່ແມ່ນວ່າຊິວ່າຢູ່ບ້ານນອກຄອກນາເຮົາຫາກິນງ່າຍ ມັນກໍບໍ່ໄດ້ງ່າຍໄປເບິດທຸກອັນເນາະທຸກຄົນ. ບໍ່ຊື້ກໍບໍ່ມີ ເພາະສະນັ້ນເຮົາກໍບໍ່ໄດ້ໝ້າເຂົ້າຊາມແລ້ວເນາະ ອຸ່ນແຕ່ເຂົ້າເຢັນໄວ້. ອັນນີ້ກໍຊິເປັນໄມ້ຕາກຂອງເຮົາແຫຼະທຸກຄົນ. ເອົາຝາໝໍ້ປິດເພື່ອໃຫ້ມັນສຸກໄວເນາະ. ນີ້ກໍຊິມີເມັດເຂົ້າແຕ່ເຊົ້າເຫຼືອຢູ່. ໃກ້ຊິໄດ້ດຳນາແລ້ວພໍ່ແມ່ພີ່ນ້ອງ ຮອດລະດູການທຳນາແລ້ວເນາະ. ຝົນກະລິນຍິໆຢູ່. ຫຼົກກ້າມື້ອື່ນເນາະ ຢູ່ນາຂ້ອຍຫາ ຫຼາຍຄົນກະດຳໄປນຳແລ້ວ ແຕ່ວ່າຢູ່ນາຂ້ອຍຫາກະຊິເລີ່ມເປັນມື້ແລກ ກະຄືມື້ອື່ນຫຼົກກ້າເນາະ. ໜ້າຈະຫຼົກປະມານມື້ໜຶ່ງຫຼືສອງມື້ນີ້ແຫຼະ ກະບໍ່ຮູ້ນຳເພິ່ນເນາະ. ຄືຊິປະມານວັນທິດຈຶ່ງດຳເນາະ ໜ້າຈະຫຼົກໄວ້ສອງມື້. ຄົນເຮັດວຽກກໍບໍ່ຄ່ອຍຫຼາຍແຫຼະທຸກຄົນ. ນ້ອງແພວກໍໄປເຮັດວຽກຢູ່ວຽງໄດ້ປະມານ 3 ເດືອນແລ້ວເນາະ. ເພິ່ນກໍບໍ່ໄດ້ຄ່ອຍຕິດຕໍ່ມາປານໃດດອກ. ເພິ່ນກໍຂີ້ຄ້ານດຳໄຮ່ດຳນາເນາະ. ມັນກໍຖືກແລ້ວທີ່ເພິ່ນໄປ ເພິ່ນໄປເພິ່ນກໍພໍໄດ້ມີເງິນໃຊ້ເລັກນ້ອຍເນາະ. ຢູ່ບ້ານກໍບໍ່ມີເງິນບໍ່ມີຫຍັງຫັ້ນແຫຼະ ບໍ່ມີລາຍໄດ້. ແມ້ແຕ່ຂ້ອຍເອງກໍຍັງທໍ້ຢູ່ເນາະທຸກຄົນ ຍັງທໍ້ກັບຊີວິດໂຕເອງ ຍັງເມື່ອຍກັບຊີວິດໂຕເອງ ບໍ່ຮູ້ວ່າຊິເຮັດໄດ້ຮອດໃສ ຢູທູບກໍໄດ້ເນາະ ລາຍໄດ້ກໍບໍ່ຄ່ອຍມີທຸກຄົນ. ນອກຈາກຢູທູບຂ້ອຍກໍບໍ່ໄດ້ເຮັດຫຍັງເນາະ ຢູ່ບ້ານກໍໄດ້ ເຮັດຢູທູບຖ່າຍຄລິບໄປວັນໆ. ແຕ່ຊ່ວງນີ້ ບໍ່ແມ່ນຊ່ວງນີ້ນະ ມັນກໍເປັນມາແຕ່ດົນແລ້ວ ທີ່ແບບຂ້ອຍບໍ່ຄ່ອຍໄດ້ລາຍໄດ້ຈາກການເຮັດຢູທູບ ຈາກການເຮັດຄລິບເນາະ. ບາງຄັ້ງມັນກໍຮູ້ສຶກທໍ້ ທໍ້ ທໍ້ໄປໝົດເລີຍເນາະທຸກຄົນ. ຖ້າມີເງິນສັກກ້ອນກໍຄືຊິແບບຫາໄປລົງທຶນຂາຍຫຍັງຈັກຢ່າງແຫຼະເນາະ ແຕ່ເງິນຊິລົງທຶນກໍບໍ່ມີ ເຮົາເລີຍຍັງຢູ່ແຕ່ສ່ຳນີ້ສ່ຳເກົ່າເນາະທຸກຄົນ. ດວງບໍ່ດີບໍ່ເຮັງຄືເຂົາທຸກຄົນເອີຍ ຊື້ເລກຊື້ຫວຍກໍບໍ່ອອກເນາະ ຊື້ເລກຊື້ຫວຍຫຼາຍໆງວດຕິດກັນກໍບໍ່ທານໃຫ້ເລີຍ ພໍໄດ້ມີເງິນໃຊ້ເນາະທຸກຄົນ. ທໍ້ເນາະກັບການເຮັດຄລິບເຮັດຢູທູບກໍໄດ້ ບໍ່ຮູ້ວ່າຊິເຮັດໄດ້ຮອດມື້ໃດເດີທຸກຄົນ. ສາເຫດທີ່ບໍ່ຄ່ອຍລົງຄລິບບ່ອຍກໍຍ້ອນມັນທໍ້ມາຈາກແບບນີ້ແຫຼະເນາະ ເຮັດໄປມັນກໍບໍ່ໄດ້ຫັ້ນນະ ຄົນເບິ່ງເຮົາກໍໜ້ອຍແຮງ ເຮົາກໍບໍ່ຮູ້ຊິເຮັດແນວໃດເນາະ. ຫຼາຍໆຄົນເພິ່ນກໍເລີກທຳຢູທູບໄປແລ້ວ ອາດຈະໄປເຮັດອາຊີບອື່ນເນາະ ຜູ້ເພິ່ນມີທຶນມີເງິນສຳຮອງໄວ້ຫັ້ນນະ ແຕ່ເຮົາກໍເລີກໄປກໍບໍ່ຮູ້ຊິເຮັດຫຍັງ. ເອີຍ ຊີວິດນີ້ເນາະທຸກຄົນ ຊ່ວງນີ້ກໍເປັນຍາມໄຮ່ຍາມນາ ກໍຄ່າໃຊ້ຈ່າຍກໍສູງຂຶ້ນອີກເນາະ. ຫຼາຍໆຄົນກໍບໍ່ເຂົ້າໃຈເນາະ ເຮົາກໍເລີຍອະທິບາຍໃຫ້ຟັງ ກໍບໍ່ໄດ້ເວົ້າເພື່ອຮຽກຮ້ອງຫຍັງດອກ ພໍ່ແມ່ພີ່ນ້ອງ ອະທິບາຍໃຫ້ຟັງຈັກໜ້ອຍ ເພິ່ນວ່າຄືຫາຍໄປເນາະ. ສາເຫດທີ່ມັນບໍ່ຄ່ອຍລົງກໍຍ້ອນວ່າມັນທໍ້ ມັນເມື່ອຍ ມັນບໍ່ມີກຳລັງໃຈເຮັດແລ້ວ ເພາະວ່າເຮັດໄປມັນກໍບໍ່ໄດ້ເງິນເນາະທຸກຄົນ. ເວົ້າງ່າຍໆ ກໍເຮັດໄປບໍ່ໄດ້ເງິນ 2-3 ເດືອນຍັງບໍ່ພໍເງິນ 2-3 ພັນບາດເນາະ. ຍອດດູຂອງເຮົາມັນກໍໜ້ອຍ ຄົນຕິດຕາມເຮົາມັນກໍບໍ່ມີເນາະທຸກຄົນ ເຮົາກໍເລີຍບໍ່ມີກຳລັງໃຈຊິເຮັດຄລິບຕໍ່ໄປ. ຖ້າປຽບທຽບໃສ່ເຮົາເຮັດຕອນແລກໆ ຫາ ໂອ້ຍເນາະ ຄືແບບໄດ້ຄູ່ເດືອນ ເຖິງແມ້ວ່າແຕ່ລະເດືອນນະບໍ່ໄດ້ກໍໄດ້ 3,000 4,000 ກໍພໍໄດ້ໃຊ້ເນາະ ຂັ້ນຕ່ຳມັນກໍອອກໃຫ້ 3,000 ຢູ່ແລ້ວທຸກຄົນເນາະ. ແຕ່ຊ່ວງນີ້ບໍ່ຄ່ອຍໄດ້ 2-3 ເດືອນຍັງບໍ່ໄດ້ເງິນ 2-3 ພັນບາດ ມັນກໍເມື່ອຍ ມັນກໍທໍ້ເນາະທຸກຄົນ ບໍ່ຮູ້ຊິເດີນໜ້າຕໍ່ແນວໃດ. ການທີ່ເຮັດຄລິບເຮົາກໍຕ້ອງໃຊ້ເງິນຄືກັນເນາະທຸກຄົນ ຕ້ອງມີການລົງທຶນຄືກັນ ແຕ່ວ່າລາຍໄດ້ເຮົາມັນພັດບໍ່ເຂົ້າເລີຍ ບໍ່ຮູ້ວ່າຊິລົງໄປແບບໃດແລ້ວເນາະ. ໃຊ້ເນັດໃຊ້ຫຍັງນີ້ເນາະ ຄືເວລາເຮົາຊິໄປຫັ້ນໄປນີ້ ເຮົາກໍຕ້ອງມີເງິນຊື້ນັ້ນຊື້ນີ້ ຊື້ກິນຄ່ານ້ຳມັນລົດເນາະ. ການທີ່ເຮົາຈະລົງທຶນເຮັດຄລິບກໍບໍ່ແມ່ນຊິວ່າຢາກເຮັດແນວໃດກໍເຮັດ ຢາກຖ່າຍຫຍັງກໍຖ່າຍເນາະທຸກຄົນ ມັນກະບໍ່ຄ່ອຍມີຄົນເບິ່ງຈັ່ງຊີ້ແຫຼະເນາະ. ຈົ່ມໃຫ້ຟັງແລ້ວພໍ່ແມ່ພີ່ນ້ອງ ມື້ນີ້ເມື່ອຍໃຈ ທໍ້ໃຈແຮງ ກໍຈົ່ມໄປເນາະ ບໍ່ວ່າກັນເດີທຸກຄົນເນາະ. ຕອນນີ້ເຮົາກໍອຸ່ນເຂົ້າເຮົາແລ້ວລຽບຮ້ອຍເດີ ເຮົາກໍປິດຝາແລ້ວໄປຄ້າງໃສ່ເຕົາເລີຍເນາະທຸກຄົນ. ນີ້ເນາະ ໝໍ້ໜຶ້ງເຮົາກໍຮ້ອນແລ້ວ ທົບໃສ່ປຶບ ເຮົາກໍຊິໜຶ້ງໄວ້ບໍ່ເຫິງ ເພາະວ່າມັນເປັນເຂົ້າເຢັນຈັ່ງຊີ້ເນາະ ແປັບດຽວມັນກໍສຸກເນາະທຸກຄົນ. ອັນນີ້ຊິເປັນກັບເຂົ້າໝາເນາະ ດຽວເຮົາກໍຊິແຊ່ເຂົ້າໄວ້ໃຫ້ໝາ. ອັນນີ້ຊິເປັນຕົ້ມຫົວປາເນາະ ເສດຫົວປາທູຫັ້ນນະ ຕົ້ມເຮັດນ້ຳເຂົ້າປຸ້ນມື້ເວັນນີ້ ກໍພາກັນບໍ່ມີແນວກິນ ກໍເອື້ອຍເພິ່ນກໍສັ່ງໃຫ້ຊື້ເຂົ້າປຸ້ນມາເຮັດສູ່ກັນກິນເນາະທຸກຄົນ. ກໍເສດຫົວປາທູນີ້ຕົ້ມແຊ່ໃສ່ເຂົ້າໝາໃຫ້ກິນເນາະ. ຖ້າເຮົາບໍ່ແຊ່ມັນກໍຮູ້ສຶກວ່າຄືໜ້ອຍເນາະ ເຮົາກໍຕ້ອງແຊ່ ແຊ່ໂດຍການໃສ່ນ້ຳເປົ່າເພື່ອໃຫ້ເຂົ້າມັນຜຸຂຶ້ນເນາະທຸກຄົນ. ຝົນກໍປອກແປກປອກແປກປອກແປກຢູ່ ຮອດຍາມນາແລ້ວເດ້ເນາະ ຝົນກໍລິນໆເປັນທຳມະດາ. ມື້ວານນີ້ຮ້ອນ ເອົ້າ ມີມື້ນີ້ແຫຼະທີ່ມັນລິນຫັ້ນເນາະທຸກຄົນ. ມີມື້ນີ້ແຫຼະຝົນລິນຫັ້ນ ອາກາດດີ ມື້ນີ້ອາກາດເຢັນ ອາກາດພໍຢູ່. ສອງສາມມື້ຂຶ້ນຫຼັງຫັ້ນກະອ້າວໆ ບາງທີກະຄຶ້ມຢູ່ ແດດບໍ່ແຮງ ແຕ່ວ່າມັນກະຮູ້ສຶກວ່າມັນອ້າວເນາະ ຮູ້ສຶກວ່າອັນນີ້ໝໍ້ມັນຢາກນ້ອຍໄປເນາະທຸກຄົນ ເຮົາຕ້ອງແບ່ງສ່ວນເນາະ ກະຄືໃສ່ໝໍ້ຫຸງເຂົ້າຫ້າງນີ້ນຳ. ໝາຫ້າໂຕເນາະ ກະກິນເຂົ້າເປືອງເຕີບ ໝາຫ້າໂຕ ແຕ່ເຮົາກະໃຫ້ແບບສົມສ່ວນຫັ້ນແຫຼະ ໃຫ້ແບບກະເອົາເນາະ ວ່າໂຕໜຶ່ງກິນປະມານສ່ຳນີ້ສ່ຳນັ້ນເນາະທຸກຄົນ. ຖ້າບໍ່ມີແນວກິນເພິ່ນກະບໍ່ກິນໄດ໋ ໝາກະໄດ້. ເຮົາຕ້ອງມີເສດອາຫານ ຕົ້ມປູຕົ້ມປາ ຕົ້ມເປັດຕົ້ມໄກ່ ແຮງມັກເນາະ ແນວຄາວໆຫັ້ນນະທຸກຄົນ. ຊ່ວງໃດບໍ່ມີເງິນກະຊິກິນແຕ່ປາທູນີ້ແຫຼະ ປາທູມັນກະໂລບໍ່ຮອດ 100 ເນາະ ມັນກະບໍ່ໄດ້ຊື້ມາໃຫ້ດຸຢູ່ ແຕ່ຖ້າເປັນປີ້ງໄກ່ແບບມັນກະແພງເດ້ ໂຕລະ 100 ປາຍພຸ້ນ. ມີເງິນນານໆທີຊິຊື້ປີ້ງໄກ່ໂຕມາຜັກໆໃສ່ເຂົ້າໃຫ້ໝາເນາະ. ຊ່ວງໃດບໍ່ມີເງິນກະກິນແຕ່ປາທູນີ້ແຫຼະ ໂລລະ 40 ພັນເນາະ ບໍ່ຮອດ 100 ໜ້າຈະ 70 ບາດ 80 ບາດບໍ ຂ້ອຍກະໄລ່ບໍ່ເປັນເນາະ. ຊ່ວງນີ້ກະເງິນເຟີ້ທຸກຄົນ ເງິນເລີ່ມຂຶ້ນຢູ່ແລ້ວ ຈາກທີ່ວ່າ 630,000 ເນາະ 630,000 ກີບ ກາຍເປັນຊິ 700,000 ແລ້ວເດ້. ເງິນພຸ່ງສູງຄືເກົ່າ ເງິນເຟີ້ ເລີ່ມໃຊ້ຊີວິດຍາກອີກແລ້ວ ຄົນລາວເຮົາເນາະທຸກຄົນ. ຈັກຊິກິນເຂົ້າກັບຫຍັງແຫຼະທຸກຄົນ. ອັນນີ້ກະເປັນລະຫວກກົບກັບໜ້ຽວນ້ອຍເນາະ ນ້ອຍດຽວ ເມຍບ່າວພອນເອົາໃຫ້ເນາະ ເພິ່ນໄປຊ່ອນເອົາຢູ່ບ້ານເພິ່ນ ເພິ່ນໄປແຕ່ທ່ຽງແຕ່ເຊົ້າໆ ຜູ້ສວາຍໆ ພຸ້ນ ແຕ່ມັນບໍ່ຄ່ອຍໄດ້ບໍ ເພິ່ນຈຶ່ງແບ່ງມາໃຫ້ນ້ອຍດຽວເນາະນີ້. ຖ້ວຍນ້ອຍໆນີ້ກະຍັງບໍ່ເຄິ່ງທຸກຄົນ ນ້ອຍແຮງ ສົງໄສມັນອຶດເນາະ. ຖ້າຊື້ເຂົາສ່ຳນີ້ກະເກືອບ 100 ບາດພຸ້ນແຫຼະທຸກຄົນ ອັນນ້ອຍດຽວນີ້ຊື້ຕະຫຼາດຫັ້ນ ສົມມຸດວ່າເຮົາຊື້ເຂົາຫັ້ນນະ ຄືຕອນນັ້ນຂ້ອຍໄປຊື້ຫັ້ນກະນ້ອຍດຽວແບບນີ້ແຫຼະ ເກືອບວ່າ 100 ບາດ. ປ້າ ຍອມ ລະຫວກບ້ານເຮົາ ຂອງບ້ານເຮົາກະບໍ່ແມ່ນວ່າຊິຖືກໆເນາະ ຫາກິນຍາກຄືກັນເດີ. ບໍ່ແມ່ນໄດ໋ວ່າຢູ່ບ້ານນອກຄອກນາເຮົາລະຊິຫາກິນງ່າຍເດີ ທຸກສິ່ງທຸກຢ່າງມັນກະບໍ່ແມ່ນເນາະ. ຊ່ວງນີ້ເຫັດມັນກະເຊົາອອກແລ້ວ ອີກຢ່າງເຮົາກິນເຫັດຫຼາຍເຮົາກະເບື່ອຫັ້ນນະ. ໜໍ່ໄມ້ນີ້ກະບໍ່ຄ່ອຍຢາກປານໃດ ໜໍ່ໄມ້ນັ້ນນະ ຂ້ອຍຈັ່ງບໍ່ຄ່ອຍໄດ້ໄປຫາເນາະ. ຄັນມີເວລາດຸໆ ມີຄົນພາໄປກະຢາກໄປຫາຢູ່ ໜໍ່ໄມ້ຫາກະໄດ້ ເປັນໜໍ່ໄມ້ໄຜ່ເນາະ ເບິ່ງໂຕບັກໃຫຍ່ນະ. ຈັກໜ່ອຍຂ້ອຍຊິມາໃສ່ຂີ້ໄວ້ແກງເນາະ ແກງໃສ່ຜັກຫຼາຍໆ. ຕົກລິນຍິໆ ພໍ່ແມ່ພີ່ນ້ອງ ອາກາດບໍ່ຄ່ອຍຮ້ອນປານໃດເນາະມື້ນີ້. ມື້ອື່ນວ່າຊິຢູ່ເອົາເດັກນ້ອຍຢູ່ເຮືອນເນາະທຸກຄົນ ບໍ່ໄດ້ອອກໄປນາ. ວ່າຊິຢູ່ເອົາຈັກສອງມື້ ຄືວັນສຸກກັບວັນເສົາເນາະ ແຕ່ວັນທິດຫັ້ນຈັ່ງຊິໄປຢູ່. ວ່າຊິຢູ່ເອົາເດັກນ້ອຍນີ້ ຊິເອົາລອດຫຼືບໍ່ເນາະທຸກຄົນ. ກະຖ້າເບິ່ງຖ້າຊົມນຳກັນທຸກຄົນ ເອົາພ້ອມກັນສອງຄົນເນາະ. ມື້ອື່ນວ່າຊິຢູ່ເຮືອນ ມື້ອື່ນເຂົາອອກໄປໂລກາເພິ່ນເນາະ ຂ້ອຍຊິຢູ່ເຮືອນເອົາເດັກນ້ອຍ. ວັນທິດພຸ້ນຊິອອກໄປນຳເນາະທຸກຄົນ. ຈັກຊິໄດ້ຈ້າງໃຜຫຼືບໍ່ໄດ້ຈ້າງເນາະ ບໍ່ຄ່ອຍມີເງິນຈ້າງ. ເອົາມາ ເຮັດຫຍັງ? ກະປຸ້ງ. ເອີຍ ນ້ອຍຢ່າວ່າຢາກໄດ້ໃຫຍ່ ຢາກໄດ້ນ້ອຍຢູ່. ຫຼັງຈາກເຮົາກິນເຂົ້າແລ້ວລຽບຮ້ອຍ ຫຼືວ່າເຮັດອີ່ຫຍັງແລ້ວໄປຫຼາຍໆຢ່າງ ເຮົາກໍຊິມາລ້າງເຫັດໄວ້ເນາະທຸກຄົນ. ເຫັດນີ້ປ້າເພິ່ນເອົາມາໃຫ້ດອກກັບແມງຂະນູນຫັ້ນແຫຼະ ເຫັດກຳໜຶ່ງ ແມງຂະນູນກຳໜຶ່ງເນາະ ກໍມີແມງຈີລໍປົນນຳໜ້ອຍໜຶ່ງເນາະ. ເປັນແມງຂະນູນໃຫຍ່ ແມງຂະນູນແດງ ກໍຄືວ່າຂ້ອນຂ້າງທີ່ຈະຫາຍາກເນາະຍາມນີ້ ເພາະວ່າໃບໄມ້ເລີ່ມແກ່ ເພິ່ນກໍໄປຂຸດມາກໍໄດ້ບໍ່ຄ່ອຍຫຼາຍ ເພາະວ່າຝົນຕົກເດ້ ຝົນຕົກແລ້ວກະມັນບໍ່ເຫັນຂວາຍມັນ. ຄັນຍາມໃບໄມ້ອ່ອນມັນກໍຊິຂຶ້ນກິນຍອດ ມັນກໍຄືຕອນຂ້ອຍໄປເຍືອງເນາະ ແຕ່ຍາມນີ້ມັນກໍຊິລົງເຮັດຮູຢູ່ເຫງົ້າໄມ້ເນາະ. ແຕ່ກໍຝົນຕົກໄປຊີ້ກໍຄ່ອນຂ້າງທີ່ຈະຫາຍາກ ແຕ່ວ່າບອກເລີຍວ່າແຊບ ມັນໄຂ່ແລ້ວມັນແຊບ ມັນມັນເນາະ. ເຫັດນີ້ກໍເປັນເຫັດເຜິ້ງແຍ່ເນາະທຸກຄົນ ເຫັດເຜິ້ງຄືເປັນເຫັດເບື່ອເນາະ ແຕ່ຄວາມຈິງກໍກິນໄດ້ ມີເຫັດເຜາະຜາຍປົນນຳໜ້ອຍໜຶ່ງ. ເຮົາກໍຊິມາລ້າງແກງໄວ້ກິນຄາບເຊົ້າເນາະ ຕື່ນມາໜຶ້ງເຂົ້າຢ່າງດຽວ ແລ້ວກໍຊິໄດ້ກິນ ແລ້ວກໍໄປເຮັດວຽກໃຜເຮັດວຽກມັນເລີຍເນາະ. ຖືວ່າໄດ້ເມນູທີ່ເຮັດໄວ້ຄາບເຊົ້າແລ້ວ ພໍ່ແມ່ພີ່ນ້ອງ ກໍປ້າເພິ່ນເອົາມາໃຫ້ຈົນວ່າຄ່ຳແລ້ວເນາະ. ລ້າງແລ້ວກໍມາຄ້າງໃສ່ໝໍ້ແກງເລີຍເນາະ. ພໍດີວ່າມີຜັກອີ່ຕູ່ເຫຼືອຈາກການແກງລູກຮວກ ກໍເລີຍມາແກງໄວ້ເລີຍເນາະ. ແກງກໍພໍດີອີ່ມຄົນໜຶ່ງ ກໍໝໍ້ນ້ອຍໆ ຕາມທີ່ເຫັນນີ້ແຫຼະເນາະ. ໄຟຟ້າກໍຂາດທຸກຄົນ ດອກໄຟຂາດເນາະ ດອກໄຟຕາຍ ຫຼືວ່າຍັງບໍ່ໄດ້ຊື້ມາປ່ຽນ ກໍເລີຍບໍ່ແຈ້ງປານໃດເນາະ. ເອົາໄຟໂທລະສັບເຍືອງເອົາ. ມື້ນີ້ກະຝົນຕົກຄືເກົ່າ. ອດຍາມໄຮ່ຍາມນາແຫຼະ ເຮັດຢູ່ເຮັດກິນກັບອາຫານບ້ານໆຂອງເຮົາເນາະທຸກຄົນ. ຝົນກໍລິນເຍະໆຢູ່ເນາະ ມື້ອື່ນກໍເປັນມື້ລົກກ້າດຳນາແລ້ວ ພໍ່ແມ່ພີ່ນ້ອງ. ກະເປັນຊ່ວງທີ່ເມື່ອຍຫຼາຍເນາະ ບໍ່ແມ່ນວ່າບໍ່ເມື່ອຍໄດ໋ ເຮັດນາໂຄດເມື່ອຍເລີຍ ຫຼັງສູ້ຟ້າໜ້າສູ້ດິນເນາະ. ຝົນຕົກຫຼືວ່າແດດອອກຮ້ອນສ່ຳໃດກໍແມ່ນໄດ້ເຮັດເນາະທຸກຄົນ ເພື່ອຊິແລ້ວເນາະ. ຈ້າງເພິ່ນກໍແມ່ນແພງເຕີບໄດ໋ ທັງລົກກ້າທັງດຳນີ້ແມ່ນໄດ້ຫາຄົນມາຊ່ອຍແລ້ວ ຈັກເລັກຈັກນ້ອຍ ຄັນຊັ້ນບໍ່ໄຫວເນາະທຸກຄົນ ເມື່ອຍແຮງເນາະ. ຕອນນີ້ກະຊິມາຂົ້ວເມັດຂະໜູນເນາະທຸກຄົນ ສ່ວນປະສົມເຮົາກະຊິໃສ່ເປັນເກືອ ແປ້ງນົວ ແລ້ວກະນ້ຳຕານນິດໜຶ່ງເນາະ. ໃສ່ນ້ຳຕານເພື່ອເພີ່ມລົດຊາດ ໃຜບໍ່ເຄີຍກິນກະລອງໃສ່ເບິ່ງເນາະທຸກຄົນ ບໍ່ຕ້ອງໃສ່ຫຼາຍເນາະ. ຂົ້ວໄວ້ກິນມື້ອື່ນເຊົ້າ ມີແມງຈີ່ລໍນ້ອຍປົນນຳເນາະທຸກຄົນ. ເບິ່ງໃນທ້ອງຫາເຫຼືອງເອີເຮີຢູ່ນີ້ ແມ່ນໄຂ່ມັນເນາະ. ຍາມນີ້ຖືວ່າແຊບມັນສຸດເນາະທຸກຄົນ. ຕອນນີ້ກະຂົ້ວອອກມາແລ້ວເປັນທີ່ຮຽບຮ້ອຍເນາະ ກະສຸກແລ້ວເນາະ ເຮົາກະຊິໄວ້ກິນມື້ອື່ນພຸ້ນແຫຼະ. ເອົາລະເນາະ ຄລິບນີ້ຈົບເອົາໄວ້ສ່ຳນີ້ກ່ອນ.